ນັ້ນນີ້ ແນວຄິດຂອງປະທານໄກສອນ ພົມວິຫານ ນີ້ຍັງຊີ້ໃຫ້ເຫັນເຖິງຫຼາຍໆດ້ານທີ່ວ່າປະເທດຊາດເຮົາຈະຫຼຸດພົ້ນອອກຈາກຄວາມທຸກຍາກ ແລະ ຄວາມດ້ອຍພັດທະນາ ເພື່ອກ້າວໄປສູ່ຈຸດໝາຍສັງຄົມນິຍົມ. ໂຕນັ້ນມັນກໍແມ່ນຕິດພັນກັບແນວຄິດແຕ່ລະໄລຍະຂອງປະທານໄກສອນທີ່ໄດ້ກຳນົດໄວ້ເນາະ. ຍ້ອນແນວນັ້ນມັນຈຶ່ງມີ ເຈົ້າ ໂດຍພື້ນຖານແລ້ວທາງດ້ານຄຸນສົມບັດສິນທຳປະຕິວັດ ມັນກໍຕິດພັນກັບໜ້າທີ່ການເມືອງ ແລະ ຄວາມຮັບຜິດຊອບຂອງແຕ່ລະບຸກຄົນເນາະ ຢູ່ໃນຂົງເຂດນັ້ນໆ ກໍຄືການປະຕິບັດໜ້າທີ່ວຽກງານບົນພື້ນຖານຫຍັງ? ສະມາຊິກພັກນັກສຶກສາເຮົານີ້ມີຄວາມຮັບຜິດຊອບທາງດ້ານໃດຢູ່ໃນກົມກົມ ເຮົາກໍຕ້ອງຕິດພັນກັບວຽກຂອງພວກເຮົາ ເຮົາເຮັດສຳເລັດຄືແນວໃດ? ພ້ອມກັນນັ້ນ ມັນກໍຕ້ອງມີການປະເມີນເນາະ ໃນຜົນສຳເລັດ ແລ້ວກໍບັນຫາຕັ້ງຂຶ້ນຕໍ່ກັບຈຸດດີຈຸດອ່ອນ ຕິດພັນກັບຄວາມຮູ້ຄວາມສາມາດ.